ອ້ ສາມັກຄີຫຼາຍເລີຍ. ເຈົ້າ ສະບາຍດີ. ອັນນີ້ມັນໜ່ວຍຫຍັງອັນນີ້ນະ? ໜ່ວຍຫົກ. ໜ່ວຍຫົກ. ເຈົ້າ. ໂອ້ ໜ່ວຍຫົກນີ້ໄວເນາະ. ໄວ. ອັນນີ້ແມ່ນໜ່ວຍຫຍັງນີ້ນະ? ໜ່ວຍ 11. ໜ່ວຍ 11 ໜ່ວຍ 12 ຄືສຸດທ້າຍບໍ່? ເອົາ ໜ່ວຍ 12 ເປັນໜ່ວຍສຸດທ້າຍເດີທຸກຄົນ. ກັນພື້ນເລີຍເນາະ. ແມ່ນ. ຊັ້ນນີ້ແລ້ວຄືໄປໄດ້ ໄປໄດ້ ໄຕ່ໄດ້ເລີຍ. ແມ່ນ. ໂອ້ ກໍຄືຕອນໃໝ່ໆນີ້ເຂົາເຈົ້າມາເອົາຄ່າລົດໄຕ່ນີ້ ຖ້ຽວໜຶ່ງເທົ່າໃດ? 20,000 ກີບ. 20,000 ກີບບໍ່ນ້ອງ? ອັນນີ້ເປັນໜ່ວຍຫຍັງນີ້? ໜ່ວຍ 12. ໜ່ວຍ 12 ເປັນໜ່ວຍສຸດທ້າຍເນາະ. ແມ່ນ. ໂອ້ ທຸກຄົນ ສະແດງວ່າມື້ນີ້ສຳເລັດເລີຍບໍ່? ສຳເລັດ. ສຳເລັດເລີຍ. ແມ່ນ. ມື້ອື່ນ 3 ໂມງກໍໄດ້ໄປແລ້ວ. ໂອ້ 3 ໂມງໄດ້ໄປແລ້ວເນາະ. ແມ່ນ. ເອົ້າ ສະບາຍ ບ່າວບຸນຕາກໍຊິໄປຈອບຜູ້ສາວບ້ານເຈົ້າເດີ. ໄດ້ໆໆ. ຜູ້ສາວຫຼາຍບໍ່ບ້ານເຈົ້າບໍ່ອ້າຍ? ຫຼາຍ. ຫຼາຍບໍ່? ມີແຕ່ຄົນງາມບໍ່? ແມ່ນແລ້ວ ຢູ່ບໍ່ງາມ. ໂອ້ ມີແຟນແລ້ວບໍ່ເຈົ້ານີ້? ຍັງ. ຍັງບໍ່ມີ? ຍັງໂສດ. ໂອ້ ໂອ້ຍ ໜາວເນາະ. ເພິ່ນວ່າສະແງດເຮັດຜູ້ດຽວ. ໜ່ວຍສອງ ໜ່ວຍໜຶ່ງ. ໜ່ວຍໜຶ່ງທາງນັ້ນ ທາງນີ້ໜ່ວຍສອງ. ເຈົ້າ. ໂອ້ ໂດຍ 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 ຂອບໃຈເດີພໍ່ເດີ. ສະບາຍດີພໍ່ໃຫຍ່. ເຈົ້າ ເຈົ້າ ສະບາຍດີ. ຄວາມຍາວຈັກແມັດພໍ່ໃຫຍ່? ຄວາມຍາວປະມານ 200 207 207 ບໍ່? 270. ກໍຄືມີຈັກມື້ຈຶ່ງສຳເລັດຄືພໍ່? ກະຕາມເຮັດຜ່ານມາແຫຼະ ມື້ດຽວ. ມື້ດຽວ. ມື້ທີສອງ ມື້ປັບທາງ. ອໍ ອັນນີ້ກໍຄືສະພານໄມ້ໄລ່ທາງສາມໝູ່ບ້ານເຮົາ ກະເປັນປີສຸດທ້າຍບໍ່ພໍ່? ກະວ່າແນວນັ້ນເນາະ ເພາະວ່າປີນີ້ແຫຼະ ກຳລັງພາກລັດກະຊ່ວຍຄວາມສະດວກ ອຳນວຍຄວາມສະດວກ ລົງທຶນໃຫ້ ກະເຮັດຂົວເບຕົງກະເກືອບຈະແລ້ວ. ສະແດງວ່າບໍ່ແນ່ໃຈຄືກັນ ຈັກແລ້ວຈັກບໍ່ແລ້ວເນາະ ຖ້າວ່າຫາກວ່າຂົວດິນບໍ່ແລ້ວກໍຄືຕ້ອງໄດ້ເຮັດເນາະ. ເຈົ້າ ແມ່ນແລ້ວ ຄັນວ່າທາງເພິ່ນເຮັດບໍ່ແລ້ວປີນີ້ ແຕ່ວ່າປີໜ້າກະ ຈຳເປັນຕ້ອງໄດ້ເຮັດ ຈຳເປັນໄດ້ເຮັດຄືນ. ອໍ ແຕ່ວ່າຕາມຄາດໝາຍແລ້ວ ແຕ່ວ່າເພິ່ນກະໃຫ້ວາງແລ້ວປີນີ້ ປີສຸດທ້າຍ ແຕ່ທາງຊາວບ້ານນາລ່ອງກະໃຫ້ວ່າປີນີ້ຖືວ່າປີສຸດທ້າຍ. ມື້ອື່ນກະລົດກະຊິໄດ້ໄປເລີຍເນາະ. ໄດ້ ໄດ້ ສະດວກສະບາຍ. ກໍຄືຕອນເວລາເຮັດໃໝ່ໆນີ້ ລົດໜຶ່ງຖ້ຽວຕໍ່ໜຶ່ງຄັນປະມານເທົ່າໃດພໍ່? ເອົາ ກະປະມານ ຄືວ່າຜ່ານມາກະປະມານ 10,000 ກີບຕໍ່ 10,000 ກີບ ຕໍ່ຖ້ຽວ ຕໍ່ຖ້ຽວ ໄປກັບໄດ້ 20,000 ກີບ. ໃນໝູ່ບ້ານຂອງອ້າຍພໍ່ນີ້ມາສ້າງສະພານໄມ້ໄລ່ນີ້ປະມານຈັກໜ່ວຍພໍ່? 12 ໜ່ວຍ. 12 ໜ່ວຍ. ເຈົ້າ ເປັນ ໜ່ວຍໜຶ່ງມີຈັກຄົນນີ້ພໍ່? ໜ່ວຍໜຶ່ງເປັນ 10 ຄົນ 10 ຄົນ ແຕ່ບາງໜ່ວຍລະກະສອງສາມໜ່ວຍລະເປັນເພີ່ມອີກ ມັນຍາກ. ອໍ ມັນເລິກແດ່. ບ່ອນນ້ຳເລິກກໍຄືເພີ່ມອີກເນາະ. ເພີ່ມອີກ ບ່ອນເຮັດຍາກ. ໂດຍ ໃຫ້ອີ່ພໍ່ ໃຫ້ຊາວໝູ່ບ້ານຊື້ເຫຼັກຕະປູເດີພໍ່ເດີ. ເຈົ້າ ນ້ຳຈິດນ້ຳໃຈບ້ານເຮົາ. ນີ້ກະແຈ້ງເນາະ ທາງຄະນຳເມືອງເຮົາກະໄດ້ປະກອບ. ອໍ ໂດຍ ໂດຍ ໂດຍ. ຈຳນວນເງິນກະ 4 ລ້ານກີບ. ໂດຍ. ກາບສະບາຍດີຄັບ ສະບາຍດີບ້ານສວນເດີ. ມື້ນີ້ບ່າວຕາກະມີຂ່າວດີໆ ພີ່ນ້ອງເອີຍ. ບ່າວຕາກະມາເດີນທາງເຂົ້າມຸ່ງໜ້າໝູ່ບ້ານຊາວບ້ານແກ້ງອາລ່ອງ. ມື້ນີ້ເປັນມື້ຂ່າວດີໆ ພີ່ນ້ອງ ຈາກຫຼາຍໆຄົນ FC ທີ່ເຄີຍມາໝູ່ບ້ານນີ້. ມື້ນີ້ບ່າວຕາກະຊິບອກໃຫ້ FC ໄດ້ຮັບຊົມ ພີ່ນ້ອງ ຊາວໝູ່ບ້ານແກ້ງອາລ່ອງ ເປັນຄວາມສາມັກຄີທັງສາມໝູ່ບ້ານ ເຂົາເຈົ້າກະມາສ້າງສະພານໄມ້ໄລ່ຂ້າມເຊລະນອງເດີທຸກຄົນ. ມື້ນີ້ເປັນມື້ວັນທີ 8 ເດືອນ 12 ປີ 2026 ຫຼືວ່າ 2026 ທຸກຄົນ. ບ່າວຕາກະຊິພາ FC ໄດ້ຮັບຊົມ. ປີນີ້ເປັນປີສຸດທ້າຍທີ່ຊາວໝູ່ບ້ານແກ້ງອາລ່ອງຊິມາເຮັດສະພານໄມ້ໄລ່ຂ້າມເຊລະນອງ ຄວາມຍາວ 270 ແມັດ. ດຽວບ່າວຕາກະຊິພາ FC ໄດ້ຮັບຊົມນຳກັນເລີຍທຸກຄົນ. ເຂົາເຈົ້າ 1 ວັນເຮັດສຳເລັດແທ້ຫຼືບໍ່? ເພາະວ່າໄດ້ຍິນຊາວໝູ່ບ້ານເວົ້າວ່າ 1 ວັນກໍສຳເລັດ ພີ່ນ້ອງ ເຂົາເຈົ້າສ້າງເດ້. ດຽວບ່າວຕາກໍຊິໃຫ້ FC ເຮົາຊົມກ່ອນ. ອາກາດຍາມຕອນເຊົ້າໆເດີທຸກຄົນ ເຂົ້າໝູ່ບ້ານຊາວບ້ານແກ້ງອາລ່ອງເຮົາ ທັງສາມໝູ່ບ້ານ ເຂົາເຈົ້າກໍຄວາມສາມັກຄີເດ້ພີ່ນ້ອງ. ເຫັນບໍ່? ເຂົາເຈົ້າກໍມາສ້າງສະພານອີກປີນີ້. ປົກກະຕິເຂົາເຈົ້າກໍບໍ່ໄດ້ສ້າງເດ້ ແຕ່ປີນີ້ເຂົາເຈົ້າກໍຍັງສ້າງຕໍ່ທຸກຄົນ. ສະພານໄມ້ໄລ່ຂ້າມເຊລະນອງ ຢູ່ທາງພຸ້ນກໍຈະເປັນເມືອງນອງ ທາງນີ້ກໍຈະເປັນຊາວບ້ານແກ້ງອາລ່ອງເຮົາ ຄວາມສາມັກຄີຮັກແພງກັນທຸກຄົນເລີຍ. ແຕ່ວ່າຖ້າບໍ່ໄດ້ສ້າງນີ້ກໍຄືເຮົາກໍການໄປມາກໍມັນກໍຍາກພີ່ນ້ອງເອີຍ ເພາະວ່າເຂົາເຈົ້າສ້າງສຳເລັດແລ້ວ ກໍຄືການໄປມາກໍສະດວກສະບາຍເດ້. ຫຼັງຈາກເຂົາເຈົ້າສ້າງສະພານແລ້ວ ກໍຄືໝູ່ບ້ານຊາວບ້ານແກ້ງອາລ່ອງກໍມາເປີດເຮັດບຸນກິນງານ ເປັນຕາມປະເພນີຮີດ 12 ຄອງ 14 ຊຸມເຜົ່າມັງກອງເດີທຸກຄົນ. ເຫັນບໍ່? ທັງສາມໝູ່ບ້ານພີ່ນ້ອງ. ເອົາ ທຸກຄົນເອີຍ ອ້າຍໃຫຍ່ເພິ່ນກໍກຳລັງຊິເຮັດຂ້າມເຊລະນອງ ສະພານຂ້າມເຊລະນອງເດ້. ປີນີ້ຊາວໝູ່ບ້ານເວົ້າວ່າຊິບໍ່ໄດ້ເຮັດແລ້ວ ແຕ່ສຸດທ້າຍເຊລະນອງ ຫຼືວ່າຂົວສະພານໃຫຍ່ທາງລຸ່ມກໍຄືຍັງບໍ່ທັນໄດ້ແລ້ວພີ່ນ້ອງ. ກໍເລີຍເຂົາເຈົ້າກໍມາສ້າງຕໍ່ເປັນປີສຸດທ້າຍເດີທຸກຄົນ. ຖ້າຜູ້ໃດຢາກມາທ່ຽວ ເຊີນມາທ່ຽວໄດ້ ໝູ່ບ້ານແກ້ງອາລ່ອງເຮົາ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ດຽວບ່າວຕາກໍອະນຸຍາດໄປກ່ອນທຸກຄົນເດີ. ໂອ້ ໂຍ ບ່າວຕາກໍຊິເລາະແຕ່ນີ້ຮອດຝັ່ງພຸ້ນເລີຍເດີທຸກຄົນ. 270 ແມັດ ກໍບໍ່ແມ່ນເລື່ອງງ່າຍໆເດີທຸກຄົນເດ້ ເຫັນບໍ່? ນ້ຳເຊລະນອງມັນກໍກວ້າງເຕີບເດ້ພີ່ນ້ອງ. ມື້ນີ້ກະມັນຂຶ້ນກັບວັນທີ 8 ເດືອນ 12 ປີ 2026 ເດີທຸກຄົນ. ທາງສາມໝູ່ບ້ານກະຄວາມສາມັກຄີກັນພີ່ນ້ອງເອີຍ. ຮະ? ກໍບໍ່ແມ່ນເລື່ອງງ່າຍເດ້ທຸກຄົນເດ້ ສາມັກຄີເລີຍ ສາມໝູ່ບ້ານແກ້ງອາລ່ອງເຮົາເດ້ທຸກຄົນເດ້. ຄັນບໍ່ເຮັດກະເຮົາການໄປມາກະຊິລຳບາກ ກໍເລີຍສາມໝູ່ບ້ານກະຄວາມສາມັກຄີ ບໍ່ວ່າຈະເປັນຕ່າງບ້ານກໍເຮັດໄດ້ເດ້. ຖ້າຜູ້ໃດເຄີຍມາເຂດນີ້ ຫຼືວ່າຜູ້ໃດຢາກຂ້າມສະພານໄມ້ໄລ່ ກໍບໍ່ເສຍເງິນ ບໍ່ເສຍຄ່າ ກໍຄືຕ້ອງມາເຮັດ ຕ້ອງມາສ້າງນຳກັນເດ້ທຸກຄົນເດ້. ຈັ່ງໃດກໍບ່າວຕາກໍຊິເລາະແຕ່ນີ້ຮອດຝັ່ງພຸ້ນພີ່ນ້ອງ ຄວາມຍາວ 270 ແມັດ. ເອົາ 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 ຂໍອະນຸຍາດໄປກ່ອນທຸກຄົນເດີ. ໂອ້ຍ ເບິ່ງພີ່ນ້ອງ ເສັ້ນທາງການໄປມາມັນກໍຊິລຳບາກ ຊາວບ້ານກະໜ້າສັບສົນກັບເຮົາຢູ່ພີ່ນ້ອງເອີຍ. ຊາວບ້ານກໍໃຈດີພີ່ນ້ອງ ເຮົາຢາກໄປເຂົາເຈົ້າກໍໃຫ້ໄປຢູ່ພີ່ນ້ອງ ໃຫ້ໄຕ່ໄດ້ ໃຫ້ໄປໄດ້. ປົກກະຕິເຂົາເຈົ້າກໍບໍ່ໃຫ້ລົບກວນເດ້. ໂອ້ ເຈົ້າເຮັດຜູ້ດຽວບໍ່ເຈົ້າບໍ່? ບໍ່ມີໝູ່ ໝູ່ເຈົ້າໄປໃສໝົດ ໝູ່ເຈົ້ານະ? ເມືອກິນເຂົ້າບໍ່? ໂອ້ຍ ໜາວເນາະ ເພິ່ນວ່າສະແງດ ເຮັດຜູ້ດຽວ. ເອົາ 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 ດຽວມາຕັກຊິເລາະຕໍ່ທຸກຄົນ. ນີ້ຈຸດນີ້ກໍຫຼາຍຢູ່ເດ້. ສະບາຍດີ ສາວໂທບໍ່ໄດ້ເຮັດບໍ່ພໍ່ເຖົ້າ? ອໍ ນ້ຳເລິກ ສາວໂທເຮັດບໍ່ໄດ້ເນາະ. ໂອ້ ເພິ່ນວ່າມື້ວານນີ້ກໍໃຫ້ລູກສາວມາເຮັດແທນເດ້. ສຸດທ້າຍອີ່ພໍ່ເພິ່ນມາເຮັດ ນ້ຳມັນເລິກ ສຸດທ້າຍລູກສາວມັນເຕ້ຍກໍເລີຍ ນ້ຳມັນເລິກ ເຮັດບໍ່ໄດ້. ໜ່ວຍຫຍັງພໍ່ນີ້? ໜ່ວຍສອງ. ໂອ້ ໜ່ວຍສອງນີ້ມານ້ຳເລິກ. ລວມທັງໝົດມີຈັກໜ່ວຍພໍ່? 12 ໜ່ວຍບໍ່? 12 ໜ່ວຍ ແຕ່ວ່າໜ່ວຍອື່ນ 10 ຄົນ. ໂອ້ ໜ່ວຍ 10 ຄົນ 12 ໜ່ວຍ ກໍຄື 120. ແມ່ນ ແຕ່ວ່າໜ່ວຍພໍ່ນີ້ 20 ຄົນເດ້. 20 ຄົນ. ໂອ້ ນ້ຳເລິກ 20 ຄົນກໍເພີ່ມເນາະ. ເອີ ໜ່ວຍສອງ ໜ່ວຍໜຶ່ງ ໜ່ວຍໜຶ່ງທາງນັ້ນ ທາງນີ້ໜ່ວຍສອງ. ໂອ້ ໂດຍ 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 ຂອບໃຈເດີພໍ່ເດີ. ເອົາ ຊິເລາະຕໍ່ເດີທຸກຄົນເດີ. ຄວາມກວ້າງກໍປະມານ 3 ແມັດກວ່າໆ ຖືວ່າໃຫຍ່ເຕີບ. ຫົວໜ້າ ຫົວໜ້າ ນີ້ຫົວໜ້າ ອັນນີ້ໄປກັນເດີຫົວໜ້າເດີ. ໄປໄດ້ບໍ່? ໄດ້ ໄດ້ ໄດ້. ເອົາ ເອົາ ເພິ່ນວ່າໃຫ້ໄປໄດ້. ດຽວກໍຊິເລາະກ່ອນເດີທຸກຄົນ. ຊິເລາະແຕ່ນີ້ຮອດຝັ່ງພຸ້ນເດີທຸກຄົນເດີ. ບາງຄົນກໍເຮັດແລ້ວ ບາງຄົນກໍຍັງ ກະເອົາຄົນໃໝ່ຄົນຄອງພີ່ນ້ອງເອີຍ. ເຫັນບໍ່ ຄວາມສາມັກຄີກໍບໍ່ແມ່ນເລື່ອງງ່າຍໆເດີພີ່ນ້ອງເອີຍ. ໝົດຄຳຊິເວົ້າ ສາມໝູ່ບ້ານນີ້ພີ່ນ້ອງ ສາມັກຄີອີ່ຫຼີເດ້ພີ່ນ້ອງ ສຸດຍອດຫຼາຍ. ນີ້ ເຫັນບໍ່? ນີ້ທຸກຄົນ ຄວາມຍາວກໍແມ່ນເລື່ອງງ່າຍເດີທຸກຄົນ ເຫັນບໍ່? ສາມໝູ່ບ້ານສາມັກຄີເລີຍເດ້. ອ້າຍເພິ່ນກໍຄືຢູ່ນຳຕະຫຼອດ ບາງຄົນກໍຢູ່ນຳ ບາງຄົນກໍຢູ່ເທິງ ກໍຄືຜູ້ສາວລົງນຳຕະຫຼອດເລີຍ ຜູ້ສາວເນາະ. ບໍ່ໄດ້ຂຶ້ນເລີຍບໍ່ເຈົ້າບໍ່? ຮະ? ບໍ່ໄດ້ໜາວບໍ່? ສາມັກຄີເລີຍທຸກຄົນ ເຫັນບໍ່? ເຫັນບໍ່ທຸກຄົນ ຕັດດ້ວຍມືເບິດ ບໍ່ມີຈັກເລີຍທຸກຄົນ. ເອົາດ້ວຍພ້າມາຕັດ. ທາງສາມໝູ່ບ້ານກໍຄືເຂົາເຈົ້າກໍມາແບ່ງເປັນ 12 ໜ່ວຍ ໜ່ວຍໜຶ່ງກໍຄືມີ 10 ຄົນ. ຄັນນ້ຳເລິກກໍຄືເຂົາເຈົ້າກໍມາໃສ່ອີກ ມາເພີ່ມອີກ ໜ່ວຍໜຶ່ງກໍຈະເປັນ 20 ຄົນລະພີ່ນ້ອງເອີຍ. ຄວາມສາມັກຄີທາງສາມໝູ່ບ້ານ ເວລາເຂົາເຈົ້າເຮັດຂົວສະພານນີ້ ເຂົາເຈົ້າຕ້ອງຮ່ວມກັນກ່ອນເດ້ ທາງສາມໝູ່ບ້ານ ໃຫ້ຄວາມສາມັກຄີ ບໍ່ໃຫ້ຜິດກັນ. ກໍຄືເຂົາເຈົ້າມາແບ່ງເປັນໜ່ວຍໜຶ່ງ ແຕ່ໝູ່ບ້ານຢູ່ຝັ່ງພຸ້ນກໍຄືໜ່ວຍ 12 ເດ້. ເຂົາເຈົ້າຕ້ອງຈົກສະຫຼາກເດ້ທຸກຄົນ. ຄັນບໍ່ໄດ້ຈົກສະຫຼາກ ຜູ້ໃດກໍຕ້ອງຍາດກັນພີ່ນ້ອງເອີຍ. ຢາກຢູ່ໜ່ວຍໜຶ່ງໜ່ວຍສອງ ແຕ່ເຮົາຈົກສະຫຼາກກໍຄືເຮົາຖືກທາງໃດເຮົາຕ້ອງເຮັດທາງນັ້ນພີ່ນ້ອງ. ພີ່ນ້ອງ ບາງຄົນກໍລົງນ້ຳ ໂຕນນ້ຳໄດ້ ເຫັນບໍ່? ໂອ້ ສາມັກຄີອີ່ຫຼີເດ້ພີ່ນ້ອງເອີຍ. ໂອ້ ຕົກນີ້ແລ້ວທຸກຄົນ ໂຕນນ້ຳແຕ່ເຊົ້າເລີຍເດ້. ໄປໃສບໍ່ໄດ້ ບໍ່ໃສ່ນ້ຳເພິ່ນ ເດັກຜູ້ສາວ ໄປໃສບໍ່ລອດ ບັດນີ້ຕິດຢູ່ນີ້. ໄດ້ໃດຜູ້ສາວ ເຈົ້າບໍ່ໄດ້ຂຶ້ນທາງນີ້ບໍ່? ລົງນ້ຳຕະຫຼອດເລີຍ. ອ້າຍຂໍລົງນ້ຳໄດ້ບໍ່? ໂອ້ຍ ຜູ້ສາວຍິ້ມເປີຍໆ ທຸກຄົນເອີຍ. ເອົາໆ ດຽວບ່າວຕາກະຊິອະນຸຍາດໄປກ່ອນເດີທຸກຄົນ. ໂອ້ຍ ພີ່ນ້ອງ ມື້ນີ້ກະໜ້າຊິລົບກວນຊາວໝູ່ບ້ານທຸກຄົນເອີຍ. ຂໍໂທດຂໍອະໄພຫຼາຍໆເດີທຸກຄົນ. ບ່າວຕາກະຊິໄປເລາະໃຫ້ FC ໄດ້ຮັບຊົມ. ບາງຄົນກໍເວົ້າວ່າ ມັນແມ່ນຄວາມຈິງບໍ່ທຸກຄົນເອີຍ ທີ່ເຮົາຖ່າຍນີ້ 1 ວັນສຳເລັດ ກໍແມ່ນເລີຍພີ່ນ້ອງ 1 ວັນສຳເລັດເດ້. ອັນນີ້ກະປະມານ 10 ໂມງຕອນເຊົ້າເດ້ ໃກ້ຊິແລ້ວເດ້ທຸກຄົນ. ຫຼັງຈາກເຂົາເຈົ້າກະມາໃສ່ພື້ນແລ້ວ ກໍຄືເຂົາເຈົ້າກະມາສານອີກໄມ້ໄລ່ພີ່ນ້ອງ ແລ້ວກະເຮົາຈຶ່ງຂ້າມໄດ້ເລີຍທຸກຄົນ. ມັນກໍຍາວເຕີບເດີທຸກຄົນ ເຫັນບໍ່? ບ່າວຕາເດີນທາງພີ່ນ້ອງ ອີກປະມານຍັງ 100 ແມັດກະຊິຮອດຝັ່ງນັ້ນທຸກຄົນ. ບ່າວຕາຍ່າງກໍປະມານ 70 ແມັດແລ້ວທຸກຄົນເດ້. ໂອ້ ສາມັກຄີຫຼາຍເລີຍ ສາມໝູ່ບ້ານ ຊາວບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ປີ 2026 ຫຼືວ່າປີ 2026 ທຸກຄົນເອີຍ ປີນີ້ເປັນປີສຸດທ້າຍ ຊາວໝູ່ບ້ານມາສ້າງຂົວໄມ້ໄລ່ ຂົວທຳມະຊາດ ເອົາດ້ວຍໄມ້ພີ່ນ້ອງ ທັງສາມໝູ່ບ້ານ ຄວາມສາມັກຄີພີ່ນ້ອງ. ບ່າວຕາກະເບິດຄຳຊິເວົ້າເລີຍພີ່ນ້ອງເອີຍ ສຸດຍອດ ສຸດຍອດເລີຍພີ່ນ້ອງ. ສະບາຍດີພໍ່. ເຈົ້າ ສະບາຍດີ. ອັນນີ້ມັນໜ່ວຍຫຍັງອັນນີ້ນະ? ໜ່ວຍຫົກ. ໜ່ວຍຫົກ. ເຈົ້າ. ໂອ້ ໜ່ວຍຫົກນີ້ໄວເນາະ. ໄວ. ເພາະວ່າໜ່ວຍຫົກໄວກໍຄືອີ່ພໍ່ຕົກຕະປູເກັ່ງຫຼາຍເດ້. ເອົາ ເພິ່ນກໍຊິສ້າງສະພານໄມ້ໄລ່. ເຈົ້າ. ການໄປມາສະດວກສະບາຍເນາະພໍ່ເຖົ້າເນາະ. ເຈົ້າ ເຈົ້າ. ເອົາ ໃຫ້ພໍ່ເຖົ້າເຮັດກ່ອນທຸກຄົນ ບ່າວຕາກໍຊິເລາະຕໍ່. ເອົາ ເຂດນີ້ໜ່ວຍຫົກກໍຊິແລ້ວເດີທຸກຄົນ ໄວຂະໜາດເລີຍພີ່ນ້ອງ. ເກັ່ງເນາະເຈົ້າເນາະ. ເຈົ້າເປັນນ້ອງຊາວໄທບໍ່? ຊາວໄທບໍ່ໄດ້ເຮັດມື້ນີ້ບໍ່? ຊາວໄທໄປໃສມື້ນີ້? ລ້ຽງງົວ. ບໍ່ ບ້ານຕາແກງ. ເອີ ບ້ານຕາແກງລ້ຽງງົວເພິ່ນວ່າ. ເອົາ ພີ່ນ້ອງ ປົກກະຕິຜູ້ສາວນີ້ກໍເຮັດໄດ້ເດ້ ບໍ່ວ່າຊິເປັນຜູ້ສາວເດັກນ້ອຍເຮັດໄດ້. ແຕ່ຫຼັງຄາເຮືອນກໍຄືມີໜຶ່ງຄົນ ເຂົາເຈົ້າມາແບ່ງທຸກຄົນ ຄວາມສາມັກຄີເດ້. ໂອ້ ພີ່ນ້ອງ ເຫັນບໍ່? ບາງຄົນກໍລົງນ້ຳ ບາງຄົນກໍຢູ່ເທິງ ບາງຄົນກໍເຮັດເສົາ ເທກເສົາ. ໂອ້ ສຸດຍອດ ສຸດຍອດພີ່ນ້ອງ. ເອີ ເອົາ ເອົາ ເບິ່ງ ແກ້ງອາລ່ອງ ແກ້ງອາລ່ອງກວ້າງເນາະທຸກຄົນ. ຢູ່ທາງລຸ່ມກໍຈະເປັນສະພານໃຫຍ່ເດ້ ເຂົາເຈົ້າມາສ້າງສະພານໃຫຍ່ ຍັງບໍ່ທັນໄດ້ແລ້ວເທື່ອ ກໍເລີຍພໍ່ໃຫຍ່ບ້ານກະຮ່ວມເອີ້ນໝູ່ບ້ານ ອ້າຍເອື້ອຍນ້ອງປະຊາຊົນ ມາເຮັດສ້າງສະພານໄມ້ໄລ່ ຖະແຫຼງທ່ອງທ່ຽວເມືອງນອງເຮົາ ເປັນປີສຸດທ້າຍເດີທຸກຄົນເດີ. ຖ້າຜູ້ໃດຢາກມາທ່ຽວມາຮັບຊົມບັນຍາກາດຂົວແກ້ງອາລ່ອງ ສະພານແກ້ງອາລ່ອງ ໃນສາມໝູ່ບ້ານເຮົາ ກໍຄືປີນີ້ເປັນປີສຸດທ້າຍເດ້ພີ່ນ້ອງເອີຍ ຊິໄດ້ເຫັນ. ສຸດຍອດ ສຸດຍອດຫຼາຍເລີຍ. ຫາຮອດ 5 ໂມງແລງ. ຄືເຮັດຄົວນີ້ກິນຫຍັງ ບັດແລ້ວແລ້ວ ຫຼືວ່າເຮັດແລ້ວບັດຄ່ອຍກິນ? ເຮັດແລ້ວກິນນຳເນາະ ກິນນຳທັງສາມໝູ່ບ້ານເດ້. ກິນນຳກ່ອນເດ້ ກິນນຳສາມບ້ານ. ກິນນຳແລ້ວ ຖ້າຈະເວລາຖືກ ເວລາຖືກເຈົ້າຍາມນີ້ ເຂົາເຈົ້າເອົາເງິນເຈົ້າກໍຕາຍ. ສາບານກ່ອນເດ້ ຕ້ອງຊື່ສັດເນາະ. ແມ່ນ. ຖ້າຜູ້ໃດວ່າຍາມແລ້ວເອົາເງິນໄປຊື້ເຫຼົ້າຊື້ເບຍກໍຄື ຕາຍ. ແມ່ນ ຖ້າຜູ້ໃດເຫັນຜູ້ສາວງາມໄປຊື້ເຫຼົ້າຊື້ເບຍບໍ່ໄດ້. ອໍ ຕ້ອງຊື່ສັດ ຮັກແພງກັນທັງສາມໝູ່ບ້ານເດ້. ເອົາ ມື້ນີ້ກະຈັດເຕັມທີ່ເລີຍທຸກຄົນ ໃຫ້ FC ໄດ້ຮັບຊົມບັນຍາກາດມື້ນີ້ ໃກ້ຊິຮອດໜ້າໜາວ ຊາວບ້ານກະຄວາມສາມັກຄີກັນ ຂ້າມສະພານເດີທຸກຄົນ ໄມ້ໄລ່ແກ້ງອາລ່ອງເມືອງນອງເຮົາ ແຂວງສະຫວັນນະເຂດ ພີ່ນ້ອງເອີຍ. ໃນ ສປປ ລາວເຮົາກໍຄືມີແຕ່ບ້ານແກ້ງອາລ່ອງເດ້ ສ້າງຄວາມສາມັກຄີສະພານໄມ້ໄລ່ ຫຼືວ່າເຮັດຂົວດ້ວຍໄມ້ເດີທຸກຄົນ. ຈະໄດ້ເອົາໄມ້ໄລ່ໂຕນີ້ມາສານເດີທຸກຄົນເດີ ຈະໄດ້ໄປສະດວກແລ້ວນີ້. ແຕ່ນີ້ຫາຄ່ຳນີ້ແລ້ວ ບໍ່ຄ່ຳເນາະ ແລ້ວກ່ອນ. ເບິ່ງ ບາງຄົນກໍລົງນ້ຳເບິ່ງທຸກຄົນ. ໂອ້ ໃຈເນາະ ຢ່າເຫຍເຮົາ ເຈົ້າເອີຍ ຢາກກິນ ຢາກກິນຢູ່ຄັກ. ເອົາ ທາງນີ້ໃກ້ຊິແລ້ວເລີຍທຸກຄົນ. ອັນນີ້ເປັນນ້ອງອີ່ຫຼີເດ້ ຈາກໝູ່ບ້ານ ເຈົ້າກໍຊິແລ້ວເລີຍທຸກຄົນ. ອັນນີ້ຈະເປັນໜ່ວຍ ປະມານໜ່ວຍ 10 ພີ່ນ້ອງ ໜ່ວຍ 11 12 ທາງນັ້ນ 12 ຄືສຸດທ້າຍເດ້. ເອົາ ມື້ນີ້ມີແຕ່ເຂົາເຈົ້າກໍຊິກຽມສານໄມ້ໄລ່ລະທຸກຄົນ. ນີ້ ເຂົາເຈົ້າກໍເອົາຂຶ້ນເທິງໝົດທຸກຄົນເດ້ ເຫັນບໍ່? ໂອ້ ປະມານ 100 ປາຍແມັດແລ້ວທຸກຄົນ ບ່າວຕາຍ່າງພີ່ນ້ອງເອີຍ. ເອົາ ເຫັນບໍ່? ບອກຜູ້ໃດຢູ່ນ້ຳນີ້ ຢູ່ນ້ຳຕະຫຼອດເດ້ ຂຶ້ນບໍ່ໄດ້ເດ້. ຜູ້ໃດຢູ່ເທິງກໍຄືຢູ່ເທິງຕະຫຼອດເລີຍທຸກຄົນ. ເວລາເຮົາໄມ້ບໍ່ພໍກໍຄືເຂົາເຈົ້າຢູ່ນ້ຳຄືຍື່ນໄມ້ຂຶ້ນເທິງເລີຍທຸກຄົນ. ເຫັນບໍ່? ຮັກແພງກັນທຸກຄົນ ຊົນນະບົດບ້ານເຮົາ ສ້າງສະພານໄມ້ໄລ່ພີ່ນ້ອງ. ຈະແງດເນາະ. ໜ່ວຍຫຍັງນີ້ອ້າຍ? ອັນນີ້ແມ່ນໜ່ວຍຫຍັງນີ້ນະ? ໜ່ວຍ 11 ໜ່ວຍ 11 ໜ່ວຍ 12 ຄືສຸດທ້າຍບໍ່? ໂອ້ ມື້ໜຶ່ງສຳເລັດແລ້ວເນາະອ້າຍເນາະ? ສຳເລັດບໍ່ມື້ນີ້ບໍ່? ອໍ ສອງມື້ກັບຂຸດທາງ. ອໍ ສອງມື້ກັບຂຸດທາງ. ພໍດີເປັນມື້ທີສອງກໍຄືກິນນຳເລີຍບໍ່? ກິນນຳທັງສາມໝູ່ບ້ານເນາະ. ໂອ້ ຖ້າຜູ້ໃດເຮັດຄົດກໍຄືຕາຍເດີທຸກຄົນ. ຖ້າຜູ້ໃດຊື່ສັດກໍຄືບໍ່ໄດ້ຕາຍ. ເປັນຄວາມສາມັກຄີໃດ໋. ເຮົາເອົາເງິນຄຳສາມແກ້ວຜູ້ດຽວບໍ່ໄດ້ເດີພີ່ນ້ອງ. ຕ້ອງຄວາມສາມັກຄີແບບນີ້ເດ້ທຸກຄົນເດີ. ເອົາ ບ່າວຕາອະນຸຍາດໄປກ່ອນ. ໂອ້ ໜ່ວຍ 11 ຍັງບໍ່ທັນໄດ້ແລ້ວເລີຍທຸກຄົນ. ເພາະວ່າຢູ່ຈຸດນີ້ກະມັນນອກຈາກໝູ່ບ້ານ ກະເລີຍເຂົາເຈົ້າກະສ້າງມັນກະຊິຍາກໜ້ອຍໜຶ່ງເດີທຸກຄົນ ເຫັນບໍ່? ໂອ້ ໜ່ວຍ 12 ຄືທາງນີ້ເດີທຸກຄົນເດີ. ດຽວບ່າວຕາກະຊິພາ FC ໄດ້ເລາະຮັບຊົມນຳກັນເລີຍພີ່ນ້ອງ. ໂອ້ ຕົກນີ້ແລ້ວເລີຍ ໂຕນນຳແນ່ນອນ. ເອົາ ມີແຕ່ສາມຄົນບໍ່ ໜ່ວຍເຈົ້າບໍ່? ຮະ? ໂອ້ ພີ່ນ້ອງ ໜ່ວຍນີ້ມີແຕ່ສາມຄົນເດ້. ໝູ່ຂອງເຂົາເຈົ້າກໍຄືຫິວເຂົ້າຫິວນ້ຳ ເມືອກິນເຂົ້າກິນນ້ຳເດີທຸກຄົນ. ເຂົາເຈົ້າເຮັດປະມານແຕ່ 5 ໂມງແລງເດ້ພີ່ນ້ອງ. ຄວາມສາມັກຄີເດ້ ເຫັນບໍ່? ສຸດຍອດຫຼາຍເລີຍ. ສະບາຍດີອ້າຍ. ອັນນີ້ແມ່ນໜ່ວຍຫຍັງນີ້ອ້າຍ? ໜ່ວຍ 12 ໜ່ວຍ 12 ບໍ່? ເປັນໜ່ວຍສຸດທ້າຍເນາະ. ໂອ້ ເປັນໜ່ວຍສຸດທ້າຍເດີທຸກຄົນ. ກໍຄືເຂົາເຈົ້າກະຫາບໄມ້ແບກໄມ້ ມັນກະຊິຍາກໜ້ອຍໜຶ່ງ. ມັນໄກຈາກໝູ່ບ້ານເດີທຸກຄົນເດ້. ແຕ່ເປັນໜ່ວຍ 12 ເປັນໜ່ວຍສຸດທ້າຍເດີ. ເພາະວ່າອັນນີ້ກໍຄືເຮົາມາຈາກແຕ່ເມືອງນອງ. ອັນນີ້ກໍຄືຢູ່ທາງພຸ້ນຈະເປັນໝູ່ບ້ານແກ້ງອາລ່ອງເດ້. ຊາວບ້ານແກ້ງອາລ່ອງ ເຮົາເດີນທາງໄປໝູ່ບ້ານສະບຶເລີຍພີ່ນ້ອງ. ໝູ່ບ້ານນີ້ຂຶ້ນກັບສີ່ຫ້າໝູ່ບ້ານນະທຸກຄົນ. ທາງນີ້ແຫຼະກະເບິດເລີຍພີ່ນ້ອງ ເມືອງນອງເຮົາເດ້ທຸກຄົນ. ເອົາ ເຫັນບໍ່? ສາມັກຄີກັນເດີພີ່ນ້ອງ. ອັນນີ້ແມ່ນເຂົາເຈົ້າກະມາເຮັດເສົາເດ້ ເຮັດເສົາແບບເຂົາເຈົ້າ ແລ້ວກະໃຫ້ມັນທົນມັນທານພີ່ນ້ອງ. ຖ້າເຂົາເຈົ້າບໍ່ໄດ້ເຮັດເສົາແບບນີ້ ກໍຄືເວລາລົດໃຫຍ່ມາ ລົດໃຫຍ່ໄປ ກໍຄືມັນຕີງຕະຫຼອດເດ້ທຸກຄົນ. ກໍຄືເຂົາເຈົ້າເຮັດນີ້ແລ້ວ ຄືລົດໃຫຍ່ໄປໄດ້ເດ້ ລົດຕອກໆ ລົດນ້ອຍ ລົດໃຫຍ່ ກໍຄືໄປສະດວກສະບາຍເລີຍພີ່ນ້ອງ. ໄມ້ໄລ່ກໍຄືສຳລັບເຂົາເຈົ້າກໍຊິມາເຮັດພື້ນເດ້ ເຮັດພື້ນ ມາສານເຮັດພື້ນພີ່ນ້ອງ ເຫັນບໍ່? ແຕ່ລະປີຄືເຂົາເຈົ້າກໍໄດ້ເຮັດປີໜຶ່ງ ປີນີ້ກໍເປັນປີສຸດທ້າຍເດ້ ທັງສາມໝູ່ບ້ານມາເຮັດເດ້ທຸກຄົນເດ້. ໜ່ວຍ 12 ລຸຍໆ. ເອົາ ໜ່ວຍ 12 ເປັນໜ່ວຍສຸດທ້າຍເດ້ທຸກຄົນ. ແຕ່ເວລາເອົາໄມ້ນີ້ມັນຍາກເດ້ ໜ່ວຍ 12 ເດ້ ມັນບໍ່ຄືໜ່ວຍ 1 ໜ່ວຍ 2 ມັນໃກ້ກັບໝູ່ບ້ານ ເຫັນບໍ່? ອັນນີ້ກໍເປັນອ້າຍຂອງສາວເພີທີ່ບ່າວຕາໄປຖ່າຍພີ່ນ້ອງ ເປັນນາງເອກບ່າວຕາ ນ້ອງຂອງເພິ່ນເດ້. ສາວເພີໄປໃສອ້າຍ? ສາວເພີໄປໃສ? ສາວເພີໄປໃສ? ບໍ່ຮູ້. ເຈົ້າເປັນອ້າຍສາວເພີບໍ່? ບໍ່ແມ່ນ. ຈັ່ງໃດກໍສູ້ໆ ທັງສາມໝູ່ບ້ານ ຮັກແພງກັນ ສາມັກຄີກັນເດີພີ່ນ້ອງ. ນີ້ບໍ່ແມ່ນງ່າຍໆເດີ ຜູ້ບ່າວນີ້ສຸດຍອດເດີທຸກຄົນ ເພື່ອໄດ້ສ້າງສະພານໃຫ້ແຂກມາຕ່າງດ້າວມາຢ້ຽມມາຢາມຊາວລາວໝູ່ບ້ານເພິ່ນ ບໍ່ແມ່ນງ່າຍເດ້ ເຫັນບໍ່? ເພິ່ນຫາບໄມ້ໄລ່ເກັ່ງໆເດີທຸກຄົນເດີ. ເອົາ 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 ໂອ້ ສຸດຍອດ ສຸດຍອດ. ເອົາ ກໍຄືອ້າຍເພິ່ນຢູ່ເທິງກໍຕ້ອງຫາບມາຊ່ອຍກັນແບບນີ້ແຫຼະພີ່ນ້ອງ. ໂອ້ ສາມັກຄີຫຼາຍເລີຍ. ນີ້ທຸກຄົນ ບ່າວຕາກະມາຍ່າງແຕ່ໝູ່ບ້ານແກ້ງອາລ່ອງ ກະມາຮອດນີ້ກໍຄືຄວາມຍາວ 270 ແມັດເດີທຸກຄົນ. ບ່າວຕາກະໄປຮອດຈອດເທິງເລີຍພີ່ນ້ອງ ບໍ່ວ່າຈະເປັນຝັ່ງນີ້ ບໍ່ວ່າຈະເປັນຝັ່ງນີ້ ບ່າວຕາກະອະນຸຍາດນຳຊາວໝູ່ບ້ານ ເຂົາເຈົ້າກະໃຫ້ໄປໄດ້ພີ່ນ້ອງ. ກໍຄືຕອນເວລາເຂົາເຈົ້າເຮັດສະພານໄມ້ໄລ່ ຫຼືວ່າສ້າງຂົວດ້ວຍໄມ້ພີ່ນ້ອງ ຕັດໄມ້ທຳມະຊາດ ທັງສາມໝູ່ບ້ານໃນຄວາມສາມັກຄີໄດ້ເບິ່ງທຸກຄົນ. ໃກ້ຊິແລ້ວແລ້ວເດີທຸກຄົນ ອີກປະມານຍັງ 3 ຊົ່ວໂມງກະຊິແລ້ວແລ້ວພີ່ນ້ອງ. ມື້ອື່ນຄືເຂົາເຈົ້າກະມາແປງທາງໃຫ້ລຽບຮ້ອຍ ແລ້ວກະໄປໄດ້ເລີຍພີ່ນ້ອງ ສະດວກສະບາຍເດີທຸກຄົນ. ສະບາຍດີຜູ້ບ່າວ. ອັນນີ້ແມ່ນຮອດຂັ້ນຕອນຊິສານເລີຍບໍ່? ແມ່ນ ຊິສານພື້ນເລີຍເນາະ. ແມ່ນ ສານນີ້ແລ້ວຄືໄປໄດ້ ໄປໄດ້ ໄຕ່ໄດ້ເລີຍ. ແມ່ນ ໂອ້ ກໍຄືຕອນໃໝ່ໆນີ້ເຂົາເຈົ້າມາເອົາຄ່າລົດໄຕ່ນີ້ ຖ້ຽວໜຶ່ງເທົ່າໃດ? 20,000 ກີບ 20,000 ກີບບໍ່? ໃໝ່ໆເນາະ. ກໍຄືຫຼັງຈາກນັ້ນຮອດ 2 ທິດກໍຄືຖ້ຽວໜຶ່ງເທົ່າໃດ? 10,000 ກີບ ຕາມແຕ່ເຂົາຊິເອົາເນາະ. ອໍ ອໍ ພີ່ນ້ອງເອີຍ ອັນນີ້ເປັນໜ່ວຍຫຍັງນີ້? ໜ່ວຍ 12 ໜ່ວຍ 12 ເປັນໜ່ວຍສຸດທ້າຍເນາະ. ແມ່ນ ໂອ້ ທຸກຄົນ ສະແດງວ່າມື້ນີ້ສຳເລັດເລີຍບໍ່? ສຳເລັດ ສຳເລັດເລີຍ. ແມ່ນ ມື້ອື່ນ 3 ໂມງກໍໄດ້ໄປແລ້ວ. ໂອ້ 3 ໂມງໄດ້ໄປແລ້ວເນາະ. ແມ່ນ ເອົ້າ ສະບາຍ ບ່າວຕາກໍຊິໄປຈອບຜູ້ສາວບ້ານເຈົ້າເດີ. ໄດ້ໆໆ ຜູ້ສາວຫຼາຍບໍ່ບ້ານເຈົ້າບໍ່ອ້າຍ? ຫຼາຍ ຫຼາຍບໍ່? ຫຼາຍ ມີແຕ່ຄົນງາມບໍ່? ກໍແລ້ວຢູ່ບໍ່ງາມ. ໂອ້ ມີແຟນແລ້ວບໍ່ເຈົ້ານີ້? ຍັງ ຍັງບໍ່ມີ. ຍັງໂສດ. ໂອ້ ເພິ່ນກໍມາສ້າງສະພານໃຫ້ FC ຫຼາຍຄົນ ເວລາໄປຢ້ຽມໄປຢາມຊາວລາວ ຄືໄປສະດວກສະບາຍເລີຍເນາະ. ໄປສະດວກສະບາຍເລີຍ ຈີບໄປເລີຍ. ເອົາ ສຸດຍອດ ຂອບໃຈເດີອ້າຍເດີ. ບາຍບາຍ. ເອົາ ໜ່ວຍ 11 ຍັງບໍ່ທັນນີ້ແລ້ວ ເພາະວ່າຜູ້ບ່າວພາຍກະທົງກໍຄືເພິ່ນວ່າກະທົງເພິ່ນໜັກຫຼາຍ. ເອົາ ເອົາ ທຸກຄົນ ສາມັກຄີກັນເດີທຸກຄົນ. ໄດ້ນະ ຊິໄປໄດ້ເດ້ ຕອນແລງ ຕອນແລງກໍຖ່າຍຕໍ່ເດ້. ສຸດຍອດຫຼາຍເລີຍທຸກຄົນ ເບິດຄຳຊິເວົ້າເດີ ຊາວບ້ານແກ້ງອາລ່ອງ ໃນໝູ່ບ້ານເມືອງນອງເຮົາ ມີແຕ່ໝູ່ບ້ານນີ້ສາມັກຄີເລີຍທຸກຄົນ ເຫັນບໍ່? ຄົນ ຕອນນີ້ກະໃກ້ຊິແລ້ວແລ້ວເດີທຸກຄົນ ໃກ້ຊິແລ້ວແລ້ວພີ່ນ້ອງ ເຫັນບໍ່? ໄປສະດວກສະບາຍແລ້ວ ມື້ອື່ນກະຊິໄດ້ໄປແລ້ວທຸກຄົນ. ນີ້ ມາໝູ່ບ້ານແກງອາລ່ອງເດີ. ຫຼີກທາງກ່ອນ ຫຼີກທາງກ່ອນ ຫຼີກທາງເຂົາເຈົ້າກ່ອນ. ແມ່ນທຸກຄົນ ຕໍ່ໄປກໍບໍ່ໄດ້ຂ້າມເຮືອບັກເລີຍເດີ ກໍຄືຂ້າມສະພານເລີຍທຸກຄົນ. ໂອ້ຍ ໜັກເຕີບເດີພີ່ນ້ອງ ໜັກເຕີບເດີ ເຫັນບໍ່ທຸກຄົນ? ຊິແລ້ວແລ້ວເນາະອ້າຍເນາະ. ແລ້ວ ແລ້ວ ໂອ້ ຊິແລ້ວແລ້ວເດີ. ເອົາ ເອົາ ໜ່ວຍຫຍັງນີ້ອ້າຍ? ໜ່ວຍ 7 ໜ່ວຍ 7 ໂອ້ ໜ່ວຍ 7 ກໍຊິແລ້ວເດີທຸກຄົນ. ເອົາ ຄຳຕາອະນຸຍາດໄປກ່ອນເດີທຸກຄົນເດີ. ເອົາ ທາງນີ້ໜ່ວຍ 6 ພີ່ນ້ອງ ຮອດກໍຊິແລ້ວແລ້ວ. ຄືສານຕອນນີ້ກໍຄືໜ່ວຍ 5 ເດີທຸກຄົນ ເຂົາເຈົ້າສານເລີຍເດີ. ສາມໄມ້ໄລ່ເລີຍເນາະ. ໃກ້ຊິສານແລ້ວເນາະພໍ່ເຖົ້າເນາະ ອັນນີ້ເນາະ. ໂອ້ ໃກ້ຊິແລ້ວເດີທຸກຄົນ. ກິນເຂົ້າ ກິນເຂົ້າ ຫິວເຂົ້າແລ້ວບໍ່ພໍ່ເຖົ້າ? ກິນເຂົ້າແລ້ວ ກິນເຂົ້າເລີຍບໍ່? ກິນເຂົ້າກິນນ້ຳແລ້ວກໍເຮັດຕໍ່ເນາະບັດນີ້ເນາະ. ອໍ ຍັງບໍ່ທັນກິນເຂົ້າກິນນ້ຳ. ສະບາຍດີຈ້າ. ສະບາຍດີເດີ. ເປັນຈັ່ງໃດມື້ນີ້ທີມງານເຮົາບໍ່ໄດ້ໄປນຳກັນບໍ່? ແມ່ນ ຫິວເຂົ້າ ຄາວຽກເຮັດ ຄາວຽກເນາະ. ກໍຄືເຈົ້າສ້າງສະພານໄມ້ໄລ່ ຄືການໄປມາກະບໍ່ເສຍເງິນບໍ່? ບໍ່ໄດ້ເສຍເງິນ. ໂອ້ ມື້ໜຶ່ງສຳເລັດບໍ່ອ້າຍ? ສຳເລັດເລີຍ ສຳເລັດເລີຍ. ແມ່ນ. ໂອ້ ເອົາ ຕອນແລງນີ້ໄດ້ໄຕ່ ໄດ້ໄຕ່ເລີຍບໍ່? 100%. ເອີ ກໍຄືມື້ນີ້ບອມຕາໄປປະກັນເດີ ໄປຫາສາວວຽນ ໄປປະກ່ອນເດີ. ໂດຍ ມື້ໜ້າພໍ້ກັນໃໝ່ເນາະ. ແມ່ນໆ ໂອເຄບໍ່? ໂອເຄ ບາຍບາຍ ບາຍບາຍ. ບາຍບາຍທຸກຄົນ. ເພາະວ່າໃກ້ຊິແລ້ວ ບາງຄົນກໍວ່າຫິວເຂົ້າຫິວນ້ຳແລ້ວເດີອ້າຍເດີ. ບາງຄົນກໍເມືອກິນເຂົ້າກິນນ້ຳກ່ອນ ບາງຄົນກໍຫາບໄມ້ໄລ່. ໂອ້ ເກັ່ງເນາະອ້າຍເນາະ. ເບິ່ງຄືບໍ່ໜັກ ແຕ່ມັນໜັກອີ່ຫຼີທຸກຄົນ ມັນຍາວເດ້. ເອົາ ເອົາ ເບິ່ງພີ່ນ້ອງເອີຍ ເຫັນບໍ່? ສາມັກຄີອີ່ຫຼີເດ້ທຸກຄົນ. ມາກິນເຂົ້າ ມາກິນເຂົ້າ. ຫິວເຂົ້າເລີຍເນາະ. ເອີ ຢາກເຂົ້າ ຊິໄປ ຊາວໝູ່ບ້ານແກ້ງອາລ່ອງເຮົາ ຄວາມສາມັກຄີ ຮັກແພງກັນ ເຂດຊົນນະບົດຊົນເຜົ່າບຣູມັງກອງ ມີແຕ່ໝູ່ບ້ານດຽວທຸກຄົນ ສາມັກຄີທີ່ສຸດເລີຍພີ່ນ້ອງ. ດຽວບອມຕາຂໍອະນຸຍາດຂຶ້ນຖາມພໍ່ໃຫຍ່ບ້ານກ່ອນທຸກຄົນເດີ ເພາະວ່າພໍ່ໃຫຍ່ບ້ານກໍຄືເປັນຜູ້ຕາມແນະນຳການເຮັດຄົວທັງສາມໝູ່ບ້ານ. ສະບາຍດີພໍ່ໃຫຍ່. ເຈົ້າ ເຈົ້າ ສະບາຍດີ. ອັນນີ້ໝູ່ບ້ານເຮົາກະເຮັດຄົວບໍ່ພໍ່ໃຫຍ່? ແມ່ນແຫຼະ. ອໍ ຄວາມຍາວຈັກແມັດພໍ່ໃຫຍ່? ຄວາມຍາວປະມານ 200 206 ກວ່າ 207 207 ບໍ່? ແມ່ນແຫຼະ 270. ກໍຄືມີຈັກມື້ຈຶ່ງສຳເລັດພີ່ພໍ່? ກະຕາມເຮັດຜ່ານມາແຫຼະ ມື້ດຽວ. ມື້ດຽວ. ມື້ທີສອງ ມື້ປັບທາງ. ອໍ ຫຼັງຈາກ ເວົ້າແລ້ວສອງມື້ນະ. ສອງມື້ເນາະ. ເອີ ຫຼັງຈາກເຮັດຄົວແລ້ວກໍຄືທາງຊາວໝູ່ບ້ານສຳເລັດແລ້ວກໍຄືກິນນ້ຳບໍ່? ໂຕກິນນ້ຳນີ້ແບບວ່າອີງຕາມ ເພາະແຕ່ລະປີນີ້ກິນຢູ່ເນາະ. ອໍ ເພາະວ່າຍ້ອນວ່າບໍ່ແມ່ນວ່າມາບັງຄັບ ແບບວ່າມັນເວົ້າແລ້ວກະມັນບໍ່ຖືກກົດໝາຍ. ອໍ ໂດຍ ອັນນີ້ມັນເຄີຍນັບຖືອາໂລຈີນເນາະ. ແມ່ນໆ ອໍ ບໍ່ແມ່ນວ່າທາງກົດໝາຍບໍ່ມີ ກິນນ້ຳຊາວບ້ານ. ເຈົ້າ ອັນນີ້ມັນເປັນຄືແບບວ່າປະເພນີບ້ານເຮົາ. ເອີ ບໍ່ມີແນວເຮັດ ມັນກົດໝາຍມັນກໍບໍ່ຈັກວາງກົດໝາຍ ມີກົດລະບຽບບໍ່ຈັກວາງກົດລະບຽບ ມີແຕ່ ໂດຍ ໂດຍ ກິນນ້ຳແບບອັນນັ້ນຊື່. ອໍ ບໍ່ແມ່ນວ່າອັນນັ້ນດອກ. ອໍ ອັນນີ້ກໍຄືສະພານໄມ້ໄລ່ທາງຊາວໝູ່ບ້ານເຮົາ ກໍເປັນປີສຸດທ້າຍບໍ່ພໍ່? ກະວ່າແນວນັ້ນເນາະ ເພາະວ່າປີນີ້ແຫຼະ ກຳລັງພາກລັດກະຊ່ວຍຄວາມສະດວກ ອຳນວຍຄວາມສະດວກ ລົງທຶນໃຫ້ ກະເຮັດຂົວເບຕົງກະເກືອບຈະແລ້ວ. ສະແດງວ່າບໍ່ແນ່ໃຈຄືກັນ ຈັກແລ້ວຈັກບໍ່ແລ້ວເນາະ. ຖ້າວ່າຫາກວ່າຂົວດິນບໍ່ແລ້ວກໍຄືຕ້ອງໄດ້ເຮັດເນາະ. ເຈົ້າ ແມ່ນແລ້ວ ຄັນວ່າທາງເພິ່ນເຮັດບໍ່ແລ້ວປີນີ້ ແຕ່ວ່າປີໜ້າກະ ຈຳເປັນຕ້ອງໄດ້ເຮັດ ຈຳເປັນໄດ້ເຮັດຄືນ. ອໍ ແຕ່ວ່າຕາມຄາດໝາຍແລ້ວ ແຕ່ວ່າເພິ່ນກໍໃຫ້ວາງແລ້ວປີນີ້ ປີສຸດທ້າຍ ແຕ່ທາງຊາວບ້ານອາລ່ອງກໍໃຫ້ວ່າປີນີ້ຖືວ່າປີສຸດທ້າຍ. ອໍ ປີ ເຮັດແບບວ່າຄັນເລກນັ້ນ. ໂດຍ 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 ກໍຄືຫຼັງຈາກເຮັດແລ້ວ ກໍຄືມື້ອື່ນກໍລົດກໍຊິໄດ້ໄປເລີຍເນາະ. ໄດ້ ໄດ້ ສະດວກສະບາຍ. ກໍຄືຕອນເວລາເຮັດໃໝ່ໆນີ້ ລົດໜຶ່ງຖ້ຽວຕໍ່ໜຶ່ງຄັນປະມານເທົ່າໃດພໍ່? ເອົາ ກໍປະມານ ຄືວ່າຜ່ານມາກໍປະມານ 10,000 ກີບຕໍ່ 10,000 ກີບ ຕໍ່ຖ້ຽວ ຕໍ່ຖ້ຽວ ໄປກັບ 20,000 ກີບ 20,000 ກີບ. ໂອ້ ສະແດງວ່າຄວາມສາມັກຄີທາງສາມໝູ່ບ້ານເນາະ. ອັນນີ້ເກັບ ອັນນີ້ກໍບໍ່ແມ່ນວ່າລາຍໄດ້ຫຍັງເນາະ ແຕ່ວ່າເຫຼັກຕະປູເນາະ ປະກອບຄືນເຫຼັກຕະປູແລ້ວ ການໄປສະດວກສະບາຍເນາະ ບ້ານເຮົາເນາະ. ແຕ່ເປັນຫຼັກແທ້ໆ ແຫຼະ ການໄປເປັນຫຼັກ. ໂດຍ ຄັນບໍ່ເຮັດແລ້ວໄປຍາກມາຍາກ. ໂດຍ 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 ເລື່ອງໄດ້ກໍແມ່ນເນາະ ກໍໄດ້ຜົນປະໂຫຍດຄືກັນ ແຕ່ວ່າອັນນັ້ນເປັນສຳຮອງ. ໂດຍ ແຕ່ການໄປມາ ການສັນຈອນໄປມານີ້ ໂຕນີ້ເປັນຄວາມສະດວກເປັນຫຼັກ. ໂດຍ ກໍຄືໃນໝູ່ບ້ານຂອງອ້າຍພໍ່ນີ້ ມາສ້າງສະພານໄມ້ໄລ່ນີ້ ປະມານຈັກໜ່ວຍພໍ່? 12 ໜ່ວຍ. 12 ໜ່ວຍ. ເຈົ້າ ເປັນ ໜ່ວຍໜຶ່ງມີຈັກຄົນນີ້ພໍ່? ໜ່ວຍໜຶ່ງເປັນ 10 ຄົນ 10 ຄົນ ແຕ່ບາງໜ່ວຍລະກະສອງສາມໜ່ວຍລະເປັນເພີ່ມອີກ ມັນຍາກ. ອໍ ມັນເລິກແດ່. ບ່ອນນ້ຳເລິກກໍຄືເພີ່ມອີກເນາະ. ເພີ່ມອີກ ບ່ອນເຮັດຍາກ. ໂດຍ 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 ມື້ນີ້ບໍ່ມີຫຍັງຫຼາຍເດ້ພໍ່ເດີ ເຮົາກະມາຖ່າຍສະພານໄມ້ໄລ່ຊາວບ້ານເຮົາເນາະ. ເຈົ້າ ຊາວບ້ານເຮົາກໍສາມັກຄີເບິດຄຳຊິເວົ້າທຸກຄົນ. ມື້ນີ້ບ່າວຕາບໍ່ມີຫຍັງຊິຊ່ອຍ ໃຫ້ອີ່ພໍ່ ໃຫ້ຊາວໝູ່ບ້ານຊື້ເຫຼັກຕະປູເດ້ພໍ່ເດີ. ເຈົ້າ ນ້ຳຈິດນ້ຳໃຈບ້ານເຮົາ. ນີ້ກະແຈ້ງເນາະ ທາງຄະນຳເມືອງເຮົາກໍໄດ້ປະກອບ. ອໍ ໂດຍ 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 ຈຳນວນເງິນກະ 4 ລ້ານກີບ. ໂດຍ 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 ໂອ້ ແລະທາງໝໍປະດັບດິນອີກກະຊ່ວຍອີກລ້ານຫ້າ. ໂດຍ ໂດຍ ເນາະ ໂດຍ ອັນນີ້ກະຂອບອົກຂອບໃຈເປັນ ໂດຍ ສາມກຳລັງມາປະກອບກັນເນາະ. ໂດຍ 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 ເອົາ ຂອບອົກຂອບໃຈຫຼາຍໆ. ໂດຍ ທີມງານເຮົາກໍມີ ເລັກໆນ້ອຍໆເນາະ ມີເນາະ ນ້ຳຈິດນ້ຳໃຈກໍເປັນຫຍັງ ຂອບອົກຂອບໃຈຫຼາຍໆ. ໂດຍ ຂອບໃຈຫຼາຍເດີພໍ່ເດີ. ເຈົ້າ ເອົາ ຂອບໃຈ. ທຸກຄົນ ບ່າວຕາກະບໍ່ມີເງິນບໍ່ມີຄຳຄືກັນທຸກຄົນເລີຍ. ບ່າວຕາກະນ້ຳຈິດນ້ຳໃຈ ຮັກແພງກັນ ຊາວໝູ່ບ້ານແກ້ງອາລ່ອງເຮົາ. ບ່າວຕາກະມາຊ່ວຍທາງຊາວໝູ່ບ້ານ ພໍໄດ້ຊື້ເຫຼັກຕະປູ 200,000 ກີບພີ່ນ້ອງ. ບ່າວຕາກະຊິເດີນທາງຕໍ່ທຸກຄົນເລີຍ. ເຫັນແລ້ວກະສົງສານຊາວໝູ່ບ້ານເດ້ ຄວາມສາມັກຄີພີ່ນ້ອງ ບໍ່ຖິ້ມບໍ່ປະກັນ. ເຂດຊົນນະບົດຊົນເຜົ່າບຣູບ້ານເຮົາກໍຄືເປັນນີ້ແຫຼະພີ່ນ້ອງເອີຍ. ຄັນບໍ່ເຮັດກະເຮົາການໄປມາມັນກະຊິລຳບາກພີ່ນ້ອງ. ເຮົາຕ້ອງສ້າງສະພານໄມ້ໄລ່ທັງສາມໝູ່ບ້ານອີກຕໍ່ໄປກະບໍ່ມີແລ້ວພີ່ນ້ອງ ມີແຕ່ປີນີ້ເດີທຸກຄົນ. ຈັ່ງໃດບ່າວຕາກະຊິປິດໄວ້ສ່ຳນີ້ກ່ອນເດີທຸກຄົນເອີຍ. ບ່າວຕາກະບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຄລິບນີ້ແຕ່ຕົ້ນຈົນຈົບ. ມື້ນີ້ກະເປັນມື້ຂ່າວດີໆ ທາງສາມໝູ່ບ້ານແກ້ງອາລ່ອງ ຄວາມສາມັກຄີເດີທຸກຄົນ. ປະຊາຊົນໝູ່ບ້ານນີ້ບອກເລີຍວ່າສຸດຍອດພີ່ນ້ອງ ສຸດຍອດຫຼາຍເລີຍ. ສາມັກຄີອີ່ຫຼີເດ້ພີ່ນ້ອງ. ເມືອງນອງເຮົາກໍຄືໃນໝູ່ບ້ານແກ້ງອາລ່ອງເດ້ ຜູ້ດຽວທີ່ໄດ້ສ້າງສະພານຂ້າມເຊລະນອງ ເມືອງນອງ ໝູ່ບ້ານແກ້ງອາລ່ອງ ຂຶ້ນກັບເສັ້ນທາງນີ້ກະອອກຈາກເມືອງຕຳລານໄດ້ ແລ້ວກະອອກຈາກເມືອງຕະໂອ້ຍໄດ້ພີ່ນ້ອງ. ເສັ້ນທາງນີ້ເດ້ ກໍຄືສະພານໄມ້ໄລ່ ໃນປີນີ້ກະຊິໄດ້ເຫັນພີ່ນ້ອງ. ປີໜ້າກະຊິບໍ່ໄດ້ເຫັນແລ້ວທຸກຄົນເດ້ ເພາະວ່າສະພານໃຫຍ່ຢູ່ທາງລຸ່ມກະຊິແລ້ວແລ້ວພີ່ນ້ອງ. ຈັ່ງໃດບ່າວຕາກະຊິເດີນທາງຕໍ່ໄປຫາສາວວິນຄືເກົ່າພີ່ນ້ອງ. ຈັ່ງໃດບ່າວຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕອນຕໍ່ໄປເດີພີ່ນ້ອງ. ຄລິບໜ້າພົບກັນໃໝ່ທຸກຄົນເອີຍ. ຂໍກ່າວຄຳວ່າສະຫວັດດີຄັບຜົມ ບາຍບາຍ.